ກະສຸກສະບາຍດີພີ່ນ້ອງ ມາໄດ້ດອກກະຈຽວເດີມື້ນີ້. ປາດໂທ້ ແຕ່ປ້າຊິມາອັນໂລະອັນນັ້ນດອກກະຈຽວເນາະ. ລຸງ ເຄີຍກິນບໍ່ດອກກະຈຽວນີ້? ດອກກະຈຽວຂາວເດີພີ່ນ້ອງ ບ້ານແມ່ປ້າເອີ້ນຫັ້ນນະ. ຖືກແລ້ວນະອາເອີຍ ແຕ່ເຮົາເວົ້າພື້ນນະ ຜູ້ນັ້ນແຫຼະ. ເຂົາເຄີຍເຕືອນສະຕິເຮົາ ເຮົາບໍ່ເຄີຍເວົ້າແພ້ຫູໃຜດອກ ເຮົາບໍ່ເຕືອນເຮົາກໍໄດ້ ເຮົາຮູ້ວ່າເຮັດແບບນີ້ລູກ. ມາຊິພາກັນແກະດອກກະຈຽວ ເອື້ອຍເອົາມາໃຫ້ເນາະພີ່ນ້ອງ. ຖືວ່າກິນປີແລກແຫກໝານ ປີ 2026 ຖືວ່າຊິໄດ້ກິນດອກກະຈຽວມື້ນີ້ແຫຼະ. ດຽວແມ່ປ້າກໍຢາກຊິແບ່ງໃຫ້ສາວພອນຢູ່ພີ່ນ້ອງເອີຍ. ຂອງກິນແຊບແນວສາວພອນລາວກໍມັກເນາະພີ່ນ້ອງ ຂອງແບບບ້ານໆນີ້ລາວມັກ. ຊິແບ່ງໃຫ້ບ່າວແມັກນຳ ຊິປັນກັນກິນ ປັນກັນຜູ້ລະອັນສອງອັນກໍປັນກັນກິນນີ້ແຫຼະ. ເອື້ອຍເອົາມາໃຫ້ເດີ ຂອງຝາກມາແຕ່ບ້ານແມ່ປ້າ. ແກ້ວມາບໍ່ມາ ແກ້ວມາໃນປ້າ. ຜູ້ນີ້ລະຊິໄດ້ແນວໜຶ່ງປ້າ ຂຽວໝາກແລ້ວແມ່. ຂຽວ ຕັກຂຶ້ນໄປທາງໃດກໍແລ້ວແຕ່ ເຮັດດີໆລູກ. ນີ້ພີ່ນ້ອງງາມໆ ເອົາແກະແຫຼະ ມາລະແບ່ງປັນກັນ ມາຕົ້ມ. ບໍ່ໄດ້ ຍາຍຊູບອກນະ ຍາຍຊູແບ່ງນະພີ່ນ້ອງ. ເຮົາບໍ່ແມ່ນເວົ້າດອກ ດອກກະຈຽວ ເຮົາບໍ່ໄດ້ອັນນັ້ນມາແຕ່ໃດ. ເຮົາບໍ່ໄດ້ມັກມາແຕ່ໃດ ດອກກະຈຽວເດ້ ເຮົາເວົ້າໄປຕອບດອກ. ເຮົາເປັນມັກແບບໂລະໃສ່ຜັກຕາວຈັກໜ້ອຍນີ້ ໂລະຜັກຕິວ. ຜັກຕາວເດ້ເຮີ້ຍ ບ້ານລາວ ຜັກຕິວ ຜັກຕາວເດ້. ອັນສົ້ມຂີ້ໝອນໄດ້ເອີ້ນຫຍັງໄດນະ? ຄືກັນ ສົ້ມຂີ້ໝອນຄືກັນ. ຍາຍນັ້ນຖາມວ່າພີ່ສັງສົ້ມຂີ້ໝອນວ່າຊັ້ນ. ປ້າພອນບໍ່ຈັກ ຢູ່ບ້ານເຮົານະ ປ້າພອນເຂົາເອີ້ນສົ້ມໂຄຍເດ້ປ້າພອນ. ພວກສົ້ມໂຄຍເນາະ ບ້ານເຮົາເອີ້ນເນາະ. ອັນດຽວກັນຫັ້ນແຫຼະປ້າພອນ. ສົ້ມເຕົ້າ ເຕົ້າ ສົ້ມລະໂມງກໍລະໂມງ. ເຂົາເຈົ້າເອີ້ນຜັກຂີ້ໝອນຫັ້ນ ສົ້ມໂຄຍຫັ້ນແລ້ວ. ຜັກລະໂມງກັບຜັກລະໂມງຄືກັນທາງນີ້. ຜັກລະໂມງ ຄືກັນຫັ້ນແຫຼະ. ສົ້ມຕິວກັບຜັກສົ້ມຕິວ. ຜັກກະໂດນກັບຜັກກະໂດນ. ກິນແກງໜໍ່ໄມ້ແລ້ວກໍພາກັນມາເປາະອັນດອກກະຈຽວຕໍ່. ມັນຄືຊິມີແບບໂຕເຖົ້ານຳເນາະ ຄືຊິເອາະແຕ່ເຫິງແຕ່ເຖົ້ານຳກໍມີເນາະປ້າພອນເນາະ. ອັນສາມ ດອກກະຈຽວອັນນີ້ໄດ໋. ຫຼາຍຢູ່ນີ້ພີ່ນ້ອງ ເຮົາບໍ່ໄດ້ໂກງພີ່ນ້ອງເອີຍ ຄັນຕະກ້າເຮົາ ຄັນນາດົງເຮົາຫາ. ແມ່ນແທ້ ແມ່ນ ແມ່ນ ແມ່ນ. ຍາມນີ້ຫັ້ນມັນຕາຍຫັ້ນ ເຫັນແຕ່ຫົວມັນ ອັນໃບ ອັນເນີ້ຍ ໃບອັນນັ້ນ ໃບຫວານມັນຫັ້ນນະ. ສຸດເລີຍໃນຄັນ. ຂາຍແພງເທົ່າໃດຕະຫຼາດດົງເຫັນດຽວນີ້ ແມ່ນກອງ 50. ບໍ່ ມັນບໍ່ມີຊະ ຄູ່ມື້ນີ້ວ່າພື້ນພຸ້ນ ມັນຝົນຕົກຫຼາຍພຸ້ນ. ຊ່ວງນີ້ນີ້ ໂອ້ຍ 50 ພຸ້ນໃດ໋ໃນຕະຫຼາດ. ເຮົາບໍ່ກິນພີ່ນ້ອງ ມັນບໍ່ຖືກກັບສຸຂະພາບເຮົາ ອັນນີ້ ແມ່ນບໍ່? ກິນແລ້ວເຮົາເຈັບທ້ອງໂລດ. ຊ່າງວ່າ ເຈັບແບບຄ້າຍໆທ້ອງອືດນີ້ໄດ໋ພີ່ນ້ອງ. ອັນນີ້ເດ້ ແນວນັ້ນວ່າຊັ້ນ. ມັນແຕ່ຂະໜາດໝູໃສ່ແກງໜໍ່ໄມ້ ເຮົາຍັງຫາຍໃສ່ດອກອັນສອງອັນ ເຮົາບໍ່ກິນ. ມີເນາະເຮີ້ຍ ໝູຜູ້ບໍ່ຖືກທາດ ກໍເວົ້າ ບໍ່ຖືກທາດອີ່ຫຼີພີ່ນ້ອງ ອັນນີ້ຫັ້ນໃດ໋ ບໍ່ຖືກທາດອີ່ຫຼີກັບເຮົາ. ຄັນລູກເຮົາ ເກີດມາບໍ່ມີແນວແພ້ເລີຍ. ກິນໂຕນີ້ນີ້ ເຮົານີ້ເຈັບທ້ອງຂຶ້ນມາທັນທີເລີຍ. ເຈັບ ບໍ່ໄດ້ແມ່ນວ່າເປັນທ້ອງເປັນຫຍັງດອກ ແບບວ່າເຈັບປອດໆແອດໆຢູ່ໃນທ້ອງເນາະ ຄຸມ ຄຸມຢູ່ໃນ ຢູ່ບໍ່ມ່ວນຫັ້ນນະ ແລ້ວມັນກະຂຶ້ນຫົວເດ້ບາດນີ້. ແນວນັ້ນເນາະ. ເອົາວິນຈອງ. ມາພີ່ນ້ອງ ກາບສຸກສະບາຍດີຍາມເຊົ້າໆ ມື້ນີ້ກໍແມ່ປ້າກະກຽມຊິໄປວັດອີກແລ້ວເດ້ພີ່ນ້ອງ. ຫາກະໂລະຜັກແລ້ວສອງເມນູ ໂລະເຫັດກັບຜັກ ແລ້ວກະຊິປີ້ງແຈ່ວບັກເລັ່ນ ຊິເຮັດແຈ່ວລົງວັດ ແລ້ວກະຊິໂລະ ແລ້ວກຳລັງລວກບັກເຂືອ ແລ້ວກະຊິໂລະດອກກະຈຽວຈັກໜ້ອຍ ປົນກັນ ຜັກແນວລະໜ້ອຍລະໜ້ອຍ ຊິເຮັດລົງວັດພີ່ນ້ອງ. ລົງໄປຄ່ຳໄປຍໍນຳໝູ່ ແມ່ປ້າກະເປັນຄົນບໍ່ມີເນາະພີ່ນ້ອງ ວ່າຊິເອົາຊີ້ນເອົາປາ ຫຼືວ່າເອົາແນວອື່ນ ພັດບໍ່ມີຄືໝູ່ພີ່ນ້ອງ. ແມ່ປ້າກໍເລີຍເອົາແບບ ໄດ້ແຕ່ຂອງແບບບ້ານໆ ພີ່ນ້ອງ ຂອງກິນແບບແມ່ປ້າເຮັດໄດ້ນີ້ແຫຼະ ຄືຂອງແບບບ້ານໆ ມີໝາກເຂືອ ໝາກແຂວງ ມີອັນນີ້ ໝາກເຂືອກະ ໂອ້ໂຫ ເຮັດແຈ່ວປາລ້າພີ່ນ້ອງ ເຮັດແຈ່ວປາແດກ ໂລະຜັກໜາມພີ່ນ້ອງ ນີ້ເດ້ ປົນກັນເລີຍ ອີ່ປ້າເຮັດພຸ້ນ ເຮັດຂອງກິນແບບສ່ຳປ້າມີວ່າຊະ. ການທຳບຸນເນາະພີ່ນ້ອງ ຖ້າວ່າປ້າມີ ປ້າກໍຢາກທຳແນວດີໆ ຂອງແຊບໆ ລົງໃຫ້ຍາຄູກິນ. ຍາຄູກໍຄືເຮົານີ້ແຫຼະເນາະພີ່ນ້ອງ ແຕ່ວ່າປ້ານະນາງເປັນຄົນບໍ່ມີພີ່ນ້ອງເອີຍ ກິນໝໍ້ແກງແລງງ່າຍ ເຮົາກະຄືເພິ່ນວ່າລະ ມີສ່ຳໃດເຮົາກະຄືວ່າເຮັດນຳໝູ່ສ່ຳນັ້ນ ທານສ່ຳນັ້ນ. ແມ່ປ້າກະມີສ່ຳນີ້ແຫຼະນີ້ ມີແຕ່ຂອງປ່າບ້ານເຮົາ ຂອງປ່າຂອງດອນ ແລະປ້າກະຊິເຮັດສ່ຳແມ່ປ້າມີວ່າຊັ້ນຊະ. ນີ້ຄືກະກຽມຊິລົງວັດໄດ໋ນີ້ ນີ້ ໝາກເຂືອນີ້ ປ້າຈັ່ງຊິເອົາດອກກະຈຽວລົງໄປ. ມີຜັກໜາມ ມີໝາກເຂືອ ມີຫຼາຍຜັກນະ ແມ່ປ້າເຮັດກະສ່ຳແມ່ປ້ານີ້ລະ ແລ້ວກະເຮົາຈະຊິມາໝົກຫົວຫອມອີກ ເຮັດແຈ່ວ ເຮັດຈຸລົງວັດພີ່ນ້ອງ. ລົງໄປຊ່ອຍໝູ່ ເຮົາມີຫຍັງເຮົາກໍຊ່ອຍໝູ່ວ່າຊັ້ນຊະ ສ່ຳເຮົາມີເນາະ. ແລ້ວກໍແມ່ປ້າກໍຈັ່ງຊິປີ້ງປານຳ ກໍບໍ່ມີແນວອື່ນດອກ ປີ້ງປາ. ໂອ້ ນ້ຳຊິບໍ່ດຳບໍ່ ດອກກະຈຽວຂ້ອຍເນາະ ເອົາລົງ ລອງເບິ່ງ ດອກກະຈຽວກໍຊິໂລະເອົານີ້. ນີ້ ນ້ຳມັນຄົດ ແລ້ວເຮົາກໍໂລະແບບເຮັດໝໍ້ດຽວເລີຍນະ. ໂອ້ຍ ແຊບ ດອກກະຈຽວອອກໃໝ່ພີ່ນ້ອງ. ນີ້ ມະເຂືອກໍແລ້ວແລ້ວ ເຮົາຊິໄປເພນເນາະ ມື້ນີ້ໄປທຳບຸນອີກແລ້ວພີ່ນ້ອງ. ແມ່ປ້າກໍຊິກະກຽມຂອງກິນໄປທຳບຸນອີກແລ້ວ. ຜູ້ເຕັມກະຊາມພຽບເລີຍ ກະຊາມແມ່ປ້າມີ ຄືແມ່ປ້າເວົ້າຫັ້ນແຫຼະ ຍັງດອກກະຈຽວພີ່ນ້ອງ. ຂອງກິນສະເພາະແມ່ປ້າຈັກແລໝູ່ພີ່ນ້ອງ ກິນຫຍັງ ກິນຫຍັງກໍບໍ່ແພ້ຂອງກິນບ້ານເຮົາພີ່ນ້ອງ. ກິນ ຄືລົງວັດກໍບາງຄົນວ່າ ເອີ ຄືບໍ່ເອົາແກງໜໍ່ໄມ້ມາແດ່ສູນະ. ມີຂອງຢູ່ຂອງກິນກໍຍັງຢາກກິນແບບບ້ານໆ ແມ່ປ້າກໍເລີຍມາເຮັດແບບໂລະຜັກ ເຮັດແຈ່ວປາແດະ ໂລະນູ່ນໂລະນີ້ແບບນີ້ລະ ແລ້ວກໍຊິເຮັດເພີ່ມນຳອີກຫັ້ນນະພີ່ນ້ອງ. ກໍບໍ່ໄດ້ມີແຕ່ເມນູດຽວດອກ ອັນນີ້ກໍຄືການໂລະຜັກເນາະພີ່ນ້ອງ. ກໍຊິເຮັດແຈ່ວປາແດະ ແລ້ວແມ່ປ້າກໍຊິທອດໄຂ່ນຳ ກໍຊິປີ້ງປາຫັ້ນລະ ເອົາປະມານນີ້ວ່າຊັ້ນ. ສ່ຳແມ່ປ້າມີ ຄືແມ່ປ້າເວົ້າແຫຼະ ຊິໃຫ້ອີ່ລຸງໄປສົ່ງລົງວັດ ເພາະວ່າເຮົາຢູ່ນາພີ່ນ້ອງ ກະໄກວັດຫຼາຍເຕີບ ດອນນາແມ່ປ້າຢູ່ກັບວັດບ້ານກະ ເຮົາກະຊິໃຫ້ອີ່ລຸງຫັ້ນລະໄປສົ່ງ. ຄັນຍ່າງພັດມັນແດດ ຜ່າທົ່ງນາສອງທົ່ງສາມທົ່ງກະຍັງບໍ່ຮອດ. ແມ່ປ້າກໍເລີຍວ່າຊິໃຫ້ອີ່ລຸງໄປສົ່ງ. ກະກຽມວ່າ ມື້ນີ້ເປັນມື້ໂຮມເນາະພີ່ນ້ອງ ເວົ້າຄືບ້ານແມ່ປ້າກໍຄືວ່າມື້ຫຼາຍໆຄົນກໍລົງໄປໂຮມຢູ່ວັດ ຊາວບ້ານກໍມີຂອງຢູ່ຂອງກິນກໍເອົາລົງໄປ ຜູ້ໜຶ່ງມີແນວໜຶ່ງ ຜູ້ໜຶ່ງມີແນວໜຶ່ງຫັ້ນແຫຼະ ພາສາບ້ານແມ່ປ້າກໍຄືເອົາລົງໄປໂຮມກັນຫັ້ນລະ. ແຕ່ວ່າແມ່ປ້າກໍຄືແມ່ປ້າເວົ້ານີ້ແຫຼະ ແມ່ປ້າໄດ້ຜັກໄດ້ໝີ່ໄປຈັ່ງຊີ້ແຫຼະ ເຮັດແຈ່ວ. ອ້າໂທ້ ຂອງແຊບນີ້ ກໍຄືແບບດອກກະຈຽວນີ້ສຸດຍອດເລີຍ ດອກກະຈຽວຂາວ. ແຕ່ຢູ່ບ້ານແມ່ປ້ານີ້ຍັງບໍ່ທັນໄດ້ອອກເທື່ອເດີ ເພາະວ່າຝົນຫາກະຕົກຄັ້ງໜຶ່ງ. ແຕ່ຢູ່ບ້ານຂອງເອື້ອຍຂອງປ້າປູ້ນ ທາງອາດສະພອນພຸ້ນພີ່ນ້ອງ ເຂົາໄດ້ກິນກັນແລ້ວ. ເອື້ອຍກໍເລີຍຄິດວ່ານ້ອງສາວຢາກໄດ້ໜ້ອຍໜຶ່ງກໍເອົາມາໃຫ້ນີ້ນະ. ນີ້ແຫຼະພີ່ນ້ອງເອີຍ ເພິ່ນຈັ່ງເວົ້າວ່າເອື້ອຍນ້ອງ ພີ່ນ້ອງຢູ່ໃສຢູ່ໃສກໍເຫັນວ່າຢາກແລ້ວຕ້ອງໄດ້ເອົາມາໃຫ້ກິນພີ່ນ້ອງ. ບໍ່ໄດ້ວ່າເງິນຄຳກຳແກ້ວ ໄດ້ຂອງກິນເລັກໆນ້ອຍໆ ກໍສະເພາະແມ່ປ້ານີ້ດີໃຈເດ້ພີ່ນ້ອງເອີຍ ດີໃຈສຸດໆ. ແບ່ງກັນເນາະພີ່ນ້ອງ ເວົ້າແບບບ້ານເຮົາກໍມີຫຍັງກໍກິນນຳກັນ ແບ່ງກັນກິນ. ປ້າຊິບໍ່ໂລະເຫິງ ເພາະວ່າຢ້ານມັນຄວາມຫອມມັນໝົດ. ເອີ ບໍ່ເວົ້າໄດ້ແລ້ວ ບໍ່ເຄີຍໄດ້ກິນປີນີ້ເດ້ລຸງ. ບໍ່ໂລະ ບໍ່ໂລະເຫິງໄດ້ ຢ້ານຄວາມຫອມມັນໝົດເດ້ ມັນຊິຫອມຫຸຍໆ. ປີນີ້ຄັ້ງແລກໄດ້ກິນດອກກະຈຽວ ຄັ້ງ ທຳອິດແຫຼະນີ້ນະ. ເອີ ນ້ອງເອີຍ ບໍ່ມີແນວໃຫ້ເຈົ້າກິນເດີ ມື້ນີ້ຂ້ອຍຍັງບໍ່ໄດ້ເຮັດຫຍັງກິນ. ເອີ ເພນແລ້ວແມ່ປ້າກໍຊິຂໍເມືອ ສຳລັບມື້ແລງຈັກຊິມາໃໝ່. ແມ່ປ້າມາເພນອີກແລ້ວພີ່ນ້ອງ. ບຸນກໍຊິແບບບໍ່ໃຫຍ່ປານໃດພີ່ນ້ອງ ບໍ່ຄືມື້ຍາພໍ່ເສຍ. ອັນນີ້ເປັນບຸນສົມໂພດພະໃຫຍ່ພີ່ນ້ອງ. ແມ່ປ້າກໍລົງມາເພນນີ້ເດ້ ມັນມີແຕ່ໂພຍຟ້າ ເມືອແລ້ວບັດນີ້ໄປ. ນັ້ນລະຜົວຈະໄປໃສ ບໍ່ໄດ້ ຈະຢາກເປັນແນວອື່ນນັ້ນແຫຼະ. ມາກັບແມ່ປ້າກໍທຳໜ້າທີ່ຄືເກົ່າພີ່ນ້ອງ ລ້າງຖ້ວຍຄືເກົ່າ ແຕ່ງກັບເຂົ້າ. ອີ່ລຸງເພິ່ນບໍ່ມາຫາແມ່ປ້າ ຄືວ່າລະບໍ່ເປັນຫຍັງ ເຮັດແນວໃດກະ ຄັນວ່າຄວາມດີເນາະພີ່ນ້ອງ ວຽກໃຜວຽກລາວ ປ້າກໍເຂົ້າໃຈ. ອັນນີ້ປ້າກໍຊິເມືອກ່ອນ. ໄປພີ່ນ້ອງ ມື້ນີ້ກໍແມ່ປ້າລົງມາວັດກະຊິໄດ້ເມືອແລ້ວພີ່ນ້ອງ. ຝາກກົດໄລກົດແຊໃຫ້ລຸງພັນຊະນະ Channel ແດ່ເດີພີ່ນ້ອງ. ລຸງພັນກໍລົງມາ ພາແມ່ປ້າລົງມາເດີພີ່ນ້ອງເດີ ມາເບິ່ງນຳກັນ. ເຮີ້ຍ ດຽວວ່າເຮັດຫຍັງເຈົ້າໂລດ ແນມຍິ້ມຍິ້ມ ດຽວວ່າເຮັດຫຍັງ. ເລີ່ມດວງ ຄັນດວງເຮງ ສວຍລະ ລຸງຈະປ້ອນລະ. ມາພີ່ນ້ອງ ແມ່ປ້າກໍຊິມາອັນເອົາແນວປ້ອນພະໃຫຍ່ເນາະພີ່ນ້ອງ. ມາມື້ວານນີ້ກໍພາກັນມາໝົດ ແຕ່ວ່າຍັງບໍ່ໄດ້ເອົາຂອງມາອັນປ້ອນ. ລຸງມັກແນວໃດລຸງ? ມັກອັນໂຕ ມັກແນວໃດ? ຂອງດີຫັ້ນແຫຼະ ແນວຍິງ ຍິງບໍ່ແຕກ ຍິງບໍ່ເຂົ້າຫັ້ນແຫຼະ. ຂອງເງິນນີ້ນັ້ນ ເຮົາຢາກໄດ້ເງິນ ຢາກໄດ້ຄຳ ຢາກໄດ້ສັດສາວ່າສິ່ງຂອງອີ່ຫຍັງກະຢ່ານີ້ ເຮືອນຫຼັງຫຼັກປັກໃຫຍ່ ເຮືອນເຈັດຊັ້ນແປດຊັ້ນ ກໍລະນຶກແລ້ວກໍເຄາະຕິ່ງເອົາຢູ່ນີ້ ແລ້ວກໍໄປປ່ອນເຄື່ອງຄ້ຳຂອງຄູນ ຄູນທຸກສິ່ງທຸກຢ່າງ ເພິ່ນຂາຍນີ້ບໍ່ມີດອກ ຂອງບໍ່ຄູນ ຂອງບໍ່ດີນະ ຂອງບໍ່ດີບໍ່ມີເອົາມາຂາຍຈັກເທື່ອ. ຖືກແລ້ວ ຖືກແລ້ວ ຢ້ານວ່າຍິງບໍ່ແຕກ. ຈະໄດ້ຫຼາຍຕື່ມ ກໍງົວຄວາຍນີ້ກໍຂາຍຕື່ມ. ເຈົ້າ ເລີ່ມມາກະຢາຕັ້ງແຕ່ ນີ້ນະແມ່ນ ຕົວນີ້ນີ້ເປັນແຜ່ນຍັນ ສັກໃໝ່ ໄຂ້ບໍ່ລັນ ຕົວນີ້ນະ ຍິງບໍ່ແຕກ ຟັນບໍ່ເຂົ້າ. ສັກບໍ່ແຕກ ຕາຍ. ເວົ້າອີ່ຫຼີບໍ່? ແມ່ນ. ລອງໄດ້ບໍ່? ໄດ້ ຮັບປະກັນນີ້ ລອງໄດ້ ບໍ່ເຊື່ອລອງເບິ່ງນີ້ ລອງເອົາ ລອງເອົາໄດ້. ປ້າຢອກຫຼິ້ນເດີ. ມາລອງເບິ່ງກ່ອນ ມາລອງຊະກ່ອນ ຈັ່ງບູຊາເອົາກໍໄດ້. ຊື້ແລ້ວບໍ່ໄດ້ຂາຍ ມີແຕ່ແຈກຟຣີ ບູຊາເອົາ ຊື້ຟັນບໍ່ເຂົ້າ ຟັນເຂົ້າເລືອດບໍ່ອອກ. ກໍແມ່ນ ຄັນພັນແຜ່ນທອງແລ້ວບໍ່ເຂົ້າ. ຄັນພັນແຜ່ນທອງແລ້ວບໍ່ເຂົ້າ ຄັນພັນຄົນຍັງບໍ່ຢູ່. ກິນແຕ່ກາເຟແລ້ວມັນໄດ້ນອນບໍ່ຫຼັບ. ອ້າວ ນອນບໍ່ຫຼັບອີກບາດ. ອ່ະ ພີ່ນ້ອງ ຄລິບນີ້ກໍ ລຸງພັນ Channel ກໍຊິລົງມາວັດ ມາທຳບຸນສົມໂພດພະ ພີ່ນ້ອງ. 3 ໂມງນີ້ເພິ່ນຊິທຳພິທີນະ. ໄປ ໄປນະ. ອະທິຖານ ເນາະ ພີ່ນ້ອງ ລຸງພັນ Channel ກໍຊິປ້ອນລອງເບິ່ງຈັກປ້ອນແນວໃດ. ລຸງວ່າໃຫ້ເຈົ້າຂຶ້ນປ້ອນຢູ່ເທິງ ມັນຊິມີ ປ້ອນຢູ່ເທິງພຸ້ນ. ເອົາ ລຸງລາວເວົ້າບອກເຈົ້າກິນໄດ້ໄປລະກະອັນນັ້ນເດ້ ມັນມີໝູ່ປ້ອນແບບນີ້ເດ້ ເດ້ ກິນ. ໃສ ປ້ອນໃສ? ນີ້ເດ້ ເດ້ ໄປເດ້ ເຈົ້າຂຶ້ນປ້ອນ ປ້ອນຢູ່ພຸ້ນ. ເດ້ວ່າວັດແມ່ນີ້ມາ ແມ່ປ້າຊິຂຶ້ນບໍ່ໄດ້ເນາະພີ່ນ້ອງ ມັນເປັນແມ່ຍິງ ຊິໃຫ້ອີລຸງເປັນຄົນຂຶ້ນປ້ອນພີ່ນ້ອງ. ບັນຍາກາດກໍແດດຮ້ອນເດີມື້ນີ້ເດີ ແມ່ປ້າຊິສາມຢ່າງ ເອົາ ອະທິຖານເດີ ອະທິຖານ ໃຫ້ໄດ້ເງິນໄດ້ຄຳຫຼາຍໆ. ໃສ່ອັນນີ້ບໍ່? ເອີ ກໍໃສ່ຜ້າແພແຫຼະເນາະ ໄປລະ. ນີ້ລຸງພັນ Channel ກໍຊິຂຶ້ນໄປປ້ອນ ພະທາດ ທາດໃຫຍ່ເນາະ ຄ່ອຍຂຶ້ນເດີລຸງ ສູງໆເນາະລຸງ. ໄປຂຶ້ນໄປເລີຍລຸງ ຄ່ອຍຂຶ້ນເດີລຸງເດີ. ທອດ ຄ່ອຍຂຶ້ນເດີ ປາສູງອີ່ຫຼີ. ປາເສຍອີລຸງຂຶ້ນ ເພາະວ່າແມ່ປ້າເປັນແມ່ຍິງເນາະພີ່ນ້ອງ ຊິຂຶ້ນບໍ່ໄດ້ ປາສູງ ຂຶ້ນໄປເລີຍລຸງ. ເພິ່ນຊິເອົາຜ້າຂາວຫົ່ມປະມານນີ້ເນາະພີ່ນ້ອງ ເພາະວ່າມັນເປັນບຸນສົມໂພດພະໃຫຍ່ພີ່ນ້ອງ. ຈະອອກໄປເລີຍລຸງເດີ. ມື້ວານນີ້ກໍພາກັນໄປບຸນອັນ ວັດອັນມະຫາໂຊກມາ ມື້ນີ້ກໍຄືວັດບ້ານອີລຸງເນາະພີ່ນ້ອງ. ນີ້ ກະພັດທະນາແຊນແນວ ຂໍຈົບຄລິບພຽງສ່ຳນີ້ເດີພີ່ນ້ອງ. ຝາກກົດໄລກົດແຊໃຫ້ພັດທະນາແຊນແນວເດີ.